ສະບາຍດີ ແລະກໍສະຫວັດດີພໍ່ແມ່ພີ່ນ້ອງ FC ບໍ່ວ່າຊິເປັນທາງຝັ່ງລາວ ແລະກໍຝັ່ງໄທພີ່ນ້ອງເນາະ. ມື້ນີ້ເຮົາກໍມາຢູ່ທີ່ອະນຸສາວະລີປະຊາທິປະໄຕພີ່ນ້ອງເນາະ ອະນຸສາວະລີໄຊສະໝໍລະພູມພີ່ນ້ອງເນາະ ບໍ່ແມ່ນເນາະ ກັບບັນຍາກາດພີ່ນ້ອງເນາະ. ໂອ້ໂຫ ນີ້ພີ່ນ້ອງເອີຍ ເປັນວົງວຽນອີກວົງວຽນໜຶ່ງຂອງປະເທດໄທ ສູນລວມລົດເມ ລົດແທັກຊີກໍວ່າໄດ້ພີ່ນ້ອງເອີຍ ບ່ອນນີ້ເນາະ. ກະໜຸ່ມບ້ານນອກພະເນຈອນກະຜ່ານມາ ກະເລີຍຢາກມາຖ່າຍບັນຍາກາດອັບເດດໃຫ້ພີ່ນ້ອງໄດ້ເບິ່ງພີ່ນ້ອງເນາະ ກັບສະຖານທີ່ແຫ່ງນີ້ ຖືວ່າເປັນອີກແຫ່ງໜຶ່ງທີ່ເປັນສະຖານີລົດທຸກໆສາຍກໍໄດ້ ເປັນສູນລວມລົດເມ ບໍ່ວ່າຊິເປັນລົດເມ ລົດແທັກຊີພີ່ນ້ອງເນາະ ແກັບອີ່ຫຍັງຕ່າງໆ ກະສາມາດມາຈອດຢູ່ນີ້ໄດ້ພີ່ນ້ອງ. ນີ້ຄືເປັນວົງວຽນທີ່ໃຫຍ່ທີ່ສຸດກໍວ່າໄດ້ພີ່ນ້ອງເນາະ. ນີ້ນະຄັບ ກັບບັນຍາກາດພີ່ນ້ອງເນາະ ຊິມາອັບເດດໃຫ້ພີ່ນ້ອງເບິ່ງ. ຕອນນີ້ກໍປະມານທ່ຽງພີ່ນ້ອງ ແຕ່ວ່າແດດກໍຖືວ່າຍັງບໍ່ແຮງປານໃດພີ່ນ້ອງເນາະ. ແດດກໍຖືວ່າ ມື້ນີ້ກໍຖືວ່າໂຊກດີ ແດດບໍ່ແຮງພີ່ນ້ອງເນາະ ກໍເລີຍຢາກມາຖ່າຍບັນຍາກາດ ເກັບພາບໃຫ້ພີ່ນ້ອງໄດ້ເບິ່ງເນາະ ວ່າສະຖານະການໃນແຕ່ລະບ່ອນແຕ່ລະທີ່ຂອງປະເທດໄທນີ້ຊິເປັນຈັ່ງໃດພີ່ນ້ອງ. ນີ້ກໍເປັນນັກທ່ອງທ່ຽວເນາະ ກຳລັງຖ້າຂຶ້ນລົດຢູ່ພີ່ນ້ອງເນາະ. ກໍຊິມີຫຼາຍສາຍພີ່ນ້ອງເນາະ ລົດເມແຕ່ລະສາຍກໍພີ່ນ້ອງເນາະ. ຂ້າງໆກໍຊິມີພວກເຄື່ອງດື່ມ ອາຫານການກິນພີ່ນ້ອງ ທາງໃນເນາະ ເນາະ ເປັນໂຊນ ແລ້ວກໍມີປ້າຍລົດເມຫຼາຍປ້າຍເລີຍພີ່ນ້ອງ ແຕ່ລະປ້າຍ ເພາະວ່າປ້າຍລົດເມກໍສູນລວມຢູ່ສະຖານີແຫ່ງນີ້ກໍວ່າໄດ້ພີ່ນ້ອງ. ຢູ່ນີ້ ແລ້ວກໍມີອີກຢູ່ຝັ່ງນັ້ນພີ່ນ້ອງເນາະ ແລ້ວກໍຢູ່ຝັ່ງນັ້ນ ແລ້ວກໍຢູ່ຝັ່ງນີ້ພີ່ນ້ອງ. ລົດເມນີ້ ໂອ້ໂຫ ມາຈອດຢູ່ນີ້ທຸກໆສາຍ ຖືວ່າເປັນສູນລວມສາຍລົດເມກໍວ່າໄດ້ພີ່ນ້ອງ ອີກແຫ່ງໜຶ່ງເນາະ ເນາະ. ເຫັນບໍ່ພີ່ນ້ອງ ເຂົ້າມາຈອດນີ້ເບິດເນາະ ບໍ່ວ່າຊິເປັນ 150 ອີ່ຫຍັງວ່າ 433 ເນາະພີ່ນ້ອງເນາະ. ອັນນັ້ນກໍ 1510 ພີ່ນ້ອງເນາະ ຖືວ່າຄົບພີ່ນ້ອງເນາະ ເພາະວ່າເປັນຄິວລົດເມກໍວ່າໄດ້ພີ່ນ້ອງເນາະ ຄັນຊິເວົ້າແລ້ວກໍໄດ້ເນາະ ເປັນສູນລວມລົດເມທຸກໆສາຍທີ່ຕ້ອງມາຜ່ານ ບໍ່ວ່າຊິແຍກໄປໃສກໍຕ້ອງມາຜ່ານຢູ່ນີ້ພີ່ນ້ອງເນາະ. ກໍເລີຍຢາກມາອັບເດດໃຫ້ພີ່ນ້ອງໄດ້ເບິ່ງ. ໂອ້ໂຫ ພີ່ນ້ອງ ລົດຫຼາຍ ທັງສອງຟາກຂ້າງກໍຊິມີຕຶກພີ່ນ້ອງເນາະ ມື້ນີ້ຕຶກທີ່ສູງ ແລ້ວກໍເປັນ ອັນນີ້ກໍເປັນຮູບປັ້ນເນາະ ຮູບເປັນອະນຸລັກເພິ່ນໄວ້ໃຫ້ລູກໃຫ້ຫຼານເບິ່ງພີ່ນ້ອງ. ຕຶກນັ້ນກໍເປັນຕຶກໃບຢົກພີ່ນ້ອງເນາະ ເບິ່ງຄືບໍ່ໄກກໍບໍ່ໄກປານໃດພີ່ນ້ອງເນາະ. ທາງບົນກໍຊິເປັນສະຖານີ BTS ພີ່ນ້ອງ ຢູ່ພຸ້ນເນາະ ເປັນທາງລົດໄຟພີ່ນ້ອງ ທາງເທິງເນາະ. ອີກສະພານໜຶ່ງກໍເປັນຄົນຍ່າງພີ່ນ້ອງເອີຍ. ໂອ້ ຖືວ່າຄົບຊຸດພີ່ນ້ອງເນາະ ເປັນສູນລວມບ່ອນນີ້ກໍໄດ້. ສົມມຸດເຮົາຊິໄປຂຶ້ນສະຖານີ BTS ກໍຂຶ້ນຝັ່ງນັ້ນກໍມີພີ່ນ້ອງເອີຍ ແລ້ວກໍຝັ່ງນີ້ກໍມີເນາະ ເນາະ. ເຮົາສາມາດ ອັນນັ້ນເປັນສະພານສະກາຍວອກ ຫຼືວ່າສະພານຄົນຍ່າງພີ່ນ້ອງເອີຍເນາະ. ກໍຖືວ່າໂຊກດີເນາະພີ່ນ້ອງເນາະ ບໍ່ແດດ ກໍເລີຍຢາກມາເກັບພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງເນາະ ເນາະ. ຕອນນີ້ກໍປະມານທ່ຽງນະພີ່ນ້ອງເອີຍ ທ່ຽງກວ່າໆເນາະ ແຕ່ວ່າບັນຍາກາດມື້ນີ້ກໍຖືວ່າດີພີ່ນ້ອງເອີຍ ບໍ່ແດດເນາະ ຄັບ. ໂອ້ໂຫ ຄືຝົນຊິຕົກພີ່ນ້ອງເອີຍ ແຕ່ວ່າກໍບໍ່ແນ່ໃຈວ່າຊິຕົກບໍ່ມື້ນີ້ເນາະ ເພາະວ່າສອງສາມມື້ກໍຕົກເປັນບາງບ່ອນບາງທີ່ພີ່ນ້ອງເນາະ. ບັນຍາກາດແຕ່ລະບ່ອນແຕ່ລະທີ່ຊິເປັນແນວໃດກໍສາມາດຄອມເມັນມາບອກກັນໄດ້ພີ່ນ້ອງເນາະ. ແຕ່ວ່າຢູ່ກຸງເທບນີ້ຝົນຕົກເດ້ພີ່ນ້ອງ ເປັນບາງມື້ກໍໄດ້ເນາະ. ນີ້ນະຄັບ ລົດເມຈອດພີ່ນ້ອງເບິ່ງເນາະ. ນີ້ຢາກມາຖ່າຍ ຢາກມາເກັບພາບບັນຍາກາດຄວາມຈະເລີນ ຄວາມພັດທະນາຂອງປະເທດໄທ ວ່າເປັນຈັ່ງໃດແຕ່ລະບ່ອນແຕ່ລະທີ່ເນາະ. ສະຖານທີ່ນີ້ກໍເປັນອີກສະຖານທີ່ແຫ່ງໜຶ່ງທີ່ຜູ້ຄົນສາມາດມາສູນລວມລົດເມກໍວ່າໄດ້ພີ່ນ້ອງ ມາຊິໄປໃສໄປໃສກໍຕ້ອງມາຖ້າຢູ່ສະຖານີນີ້ເນາະ. ວ່າຊິເປັນການເດີນທາງດ້ວຍລົດເມ ແທັກຊີ BTS ກໍມີຄົບພີ່ນ້ອງ ເຫັນບໍ່? ລົດໄຟຟ້າຢູ່ທາງເທິງກໍແລ່ນຢູ່ພີ່ນ້ອງເນາະ. ໂອ້ໂຫ ຖືວ່າສຸດຍອດພີ່ນ້ອງ. ການເດີນທາງນີ້ຖືວ່າຄົບຖ້ວນນະພີ່ນ້ອງ ໃນປະເທດໄທ ມາສະຖານທີ່ແຫ່ງນີ້ກໍຖືວ່າຄົບຖ້ວນອີກພີ່ນ້ອງເນາະ. ໂອ້ໂຫ ລົດຕູ້ກໍມີພີ່ນ້ອງ ເຫັນບໍ່? ແລະທີ່ສຳຄັນພີ່ນ້ອງ ນີ້ເພິ່ນສ້າງໂຮງບານ ເຫັນບໍ່ພີ່ນ້ອງ? ນີ້ ສ້າງແປັບດຽວພີ່ນ້ອງ ໜຸ່ມບ້ານນອກມານີ້ ຍັງບໍ່ຮອດຈັກຮອດປີກວ່ານີ້ບໍ ຫຼືວ່າແລ້ວພຸ້ນແຫຼະພີ່ນ້ອງ ມານີ້ໃກ້ໆຊິແລ້ວແລ້ວ ເຫຼືອອີກໜ້ອຍໜຶ່ງເນາະເນາະ. ເພິ່ນກະມີແຕ່ຕິດອຸປະກອນເສີມ ເພື່ອມີແຕ່ຖ້າວັນເປີດໃຊ້ງານພີ່ນ້ອງເນາະ. ເຂົາບອກວ່າເປັນໂລງພະຍາບານພີ່ນ້ອງເນາະ ເປັນໂລງພະຍາບານອີ່ຫຍັງບໍ່ຮູ້ ກະຜູ້ໃດຮູ້ກະຄອມເມັນມາໃຫ້ໜຸ່ມບ້ານນອກພະເນຈອນໄດ້ເນາະພີ່ນ້ອງເນາະ ຂໍ້ມູນເນາະພີ່ນ້ອງເນາະ. ໂອ້ໂຫ ເພາະວ່າທາງນັ້ນກະເປັນໂລງພະຍາບານຄືກັນພີ່ນ້ອງເອີຍເນາະ. ໂອ້ ບັນຍາກາດເນາະ ດຽວຊິຍ່າງໄປຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ ກັບບັນຍາກາດລອບໆສະຖານີລົດເມກໍວ່າໄດ້ພີ່ນ້ອງເອີຍເນາະ ປ້າຍລົດເມກໍວ່າໄດ້ພີ່ນ້ອງເອີຍ. ທາງນອກ ບັນຍາກາດທາງນອກພີ່ນ້ອງເອີຍເນາະ ກະສາມາດ ໂອ້ ມີຫຼາຍປ້າຍໄດ໋ພີ່ນ້ອງ ປ້າຍລົດເມກະນັ່ງມີຫຼາຍສາຍ ວ່າຈອດຖະໜົນໂຕນີ້ ແລ້ວກະຈອດຝັ່ງນີ້ອີກພີ່ນ້ອງເອີຍເນາະ. ສາມາດຂຶ້ນໄດ້ແຕ່ລະສາຍ ແຕ່ລະສາຍ ເຮົາກະສາມາດ ເວລາເຮົາບໍ່ຮູ້ເສັ້ນທາງເນາະພີ່ນ້ອງເນາະ ເວລາເຮົາບໍ່ຮູ້ເສັ້ນທາງ ກະເຮົາສາມາດມາຖາມ ເນີ້ຍ ເພິ່ນຊິມີບໍລິການບອກພີ່ນ້ອງເນາະ. ເຮົາບໍ່ຮູ້ເສັ້ນທາງໄປໃສໄປ ເຮົາກະສາມາດມາຖາມຕົງນີ້ໄດ້ພີ່ນ້ອງເອີຍເນາະ ຫຼືວ່າມັນຊິມີປ້າຍບອກພີ່ນ້ອງເອີຍເນາະ. ກະເໝືອນກັບສະຖານີທຸກໆສະຖານີທົ່ວໄປພີ່ນ້ອງ ແຕ່ວ່າຕ່າງແຕ່ວ່າເວລາເຮົາບໍ່ຮູ້ ເຮົາສາມາດມາຖາມໃນຕູ້ນີ້ໄດ້ພີ່ນ້ອງເນາະ. ໂອ້ ລົດໄຟໄປແລ້ວພີ່ນ້ອງເອີຍ. ໂຕ ພີ່ນ້ອງເອີຍເນາະ ລົດໄຟນີ້ກະມາທຸກ BTS ນີ້ກະມາທຸກ 5 ຫຼືວ່າທຸກ 5 ນາທີເລີຍກະວ່າໄດ້ພີ່ນ້ອງເອີຍ ຫຼືວ່າເປັນ ກະບໍ່ຖ້າດົນ ເວົ້າງ່າຍໆກະໄດ້ເນາະພີ່ນ້ອງເນາະ ກະມາຕະຫຼອດ ມາເລື້ອຍໆພີ່ນ້ອງເອີຍ. ບັນຍາກາດມື້ນີ້ກະຄືຝົນຊິຕົກເດ້ພີ່ນ້ອງເອີຍເນາະ ເພາະວ່າຕອນທ່ຽງຄົນບໍ່ຫຼາຍພີ່ນ້ອງເອີຍເນາະ ຖ້າຕອນແລງ ຕອນແລງໆນີ້ບັນຍາກາດຈະເຢັນຢູ່. ໂອ້ຍ ຄົນແຖວນີ້ເຂົ້າມາຍ່າງຫຼິ້ນພີ່ນ້ອງເອີຍເນາະ ບາງຄົນກະມາຍ່າງຫຼິ້ນ ມາການເດີນທາງພີ່ນ້ອງເອີຍເນາະ ໄປຫັ້ນມານີ້ກະຖືວ່າເປັນສູນລວມຢູ່ບ່ອນນີ້ພີ່ນ້ອງເອີຍ. ເນີ້ຍ ສາຍຫຍັງວະນີ້ ສາຍ 8 ກະໄປພຸ້ນແຫຼະພີ່ນ້ອງ ໃຫ້ໄປແດນລາດພ້າວພຸ້ນແຫຼະພີ່ນ້ອງເອີຍເນາະ. ໂອ້ໂຫ ພີ່ນ້ອງເອີຍ ມາເຫັນຄວາມຈະເລີນໃນລົດນີ້ກະ ລົດນີ້ກະວົນວຽນ ໂອ້ຍ ຜູ້ໃດແບບບໍ່ເຄີຍຂັບ ບໍ່ຮູ້ນີ້ກະ ໂອ້ ຊິງົງພີ່ນ້ອງ ວ່າແຕ່ລະແຍກ ແຕ່ລະບ່ອນນີ້ມັນໄປຈັ່ງໃດພີ່ນ້ອງເອີຍເນາະ ກະອາດຊິງົງແດ່ ຄົນແບບວ່າ ແບບບ້ານນອກບໍ່ເຄີຍເຂົ້າເມືອງ ຄືໜຸ່ມບ້ານນອກພະເນຈອນນີ້ກະຊິງົງຄືກັນນະພີ່ນ້ອງເອີຍເນາະ ວ່າຖ້າແຕ່ລະແຍກແຕ່ລະທາງນີ້ໄປຈັ່ງໃດ ເພາະວ່າເປັນວົງວຽນ ແລ້ວກະຫຼາຍ ຫຼາຍແຍກຫຼາຍອັນນັ້ນມີພີ່ນ້ອງເອີຍ. ກໍລົດດັງ ກະຊິມີຂາຍເສື້ອຜົງເສື້ອຜ້າເນາະເນາະ ແນວຢູ່ແນວກິນກະຖືວ່າຄົບຖ້ວນບໍລິການ ນ້ຳໃນກະຖືວ່າເຮົາສາມາດຊື້ໄດ້ພີ່ນ້ອງເນາະ ເວລາເຮົາຫິວ ເວລາເຮົາເດີນທາງ ບໍ່ວ່າຊິໄປໃກ້ມາໄກ ກະເປັນສູນລວມຄວາມສະດວກສະບາຍຂອງຊາວໄທ ແລະກະຕ່າງປະເທດ ແລະກະນັກທ່ອງທ່ຽວພີ່ນ້ອງເອີຍ ເປັນສະຖານທີ່ອີກແຫ່ງໜຶ່ງກະວ່າໄດ້ພີ່ນ້ອງເນາະ. ກະເລີຍຢາກມາເກັບພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງ ແຕ່ວ່າເຮົາຢາກຍ່າງໄປພຸ້ນ ແຕ່ມັນຍ່າງບໍ່ໄດ້ ເພາະວ່າລົດນີ້ແລ່ນມາຕະຫຼອດພີ່ນ້ອງເອີຍເນາະ. ດຽວເຮົາຊິຂຶ້ນໄປຖ່າຍຢູ່ສະພານພີ່ນ້ອງເອີຍເນາະ ໃຫ້ພີ່ໃຫ້ນ້ອງໄດ້ເບິ່ງ ໄປຖ່າຍຂຶ້ນສະພານ ແລ້ວກະຖ່າຍລົງມາພີ່ນ້ອງເອີຍເນາະ. ເຫັນບໍ່ ນັກທ່ອງທ່ຽວຢືນຢູ່ພີ່ນ້ອງເອີຍ ຝຣັ່ງບໍ່ວະ ນີ້ກະນັກທ່ອງທ່ຽວຄືກັນພີ່ນ້ອງ ຊື້ຂອງຢູ່ເນາະເນາະ. ຂຶ້ນມາເທິງ ນັ້ນຄືຝົນຊິຕົກພີ່ນ້ອງ ມື້ນີ້ຢ້ານບໍ່ເຫຼືອຢູ່ພີ່ນ້ອງເນາະ. ສຸດຍອດນະຄັບ ຂຶ້ນມາເທິງໆຕອນແລງນີ້ພີ່ນ້ອງ ຄົນນີ້ຫຼາຍ ຫຼາຍກວ່ານີ້ພີ່ນ້ອງ. ແຕ່ວ່ານີ້ມັນເປັນຕອນທ່ຽງພີ່ນ້ອງເນາະ ທີ່ມັນບໍ່ແດດ ໜຸ່ມບ້ານນອກພະເນຈອນກະເລີຍຖືໂອກາດມາອັບເດດໃຫ້ພີ່ນ້ອງໄດ້ເບິ່ງພີ່ນ້ອງເນາະ. ນີ້ນະຄັບ ເປັນພາບທີ່ມະຫັດສະຈັນ ເປັນສູນລວມຂອງລົດທຸກໆສາຍເລີຍກະວ່າໄດ້ພີ່ນ້ອງ. ບໍລິເວນເຂດນີ້ນະພີ່ນ້ອງເນາະ. ນີ້ນະຄັບ ທີ່ເຮົາຖ່າຍຈາກຕົງນັ້ນພີ່ນ້ອງເນາະ ແລ້ວກະເຮົາກະຍ່າງຂຶ້ນມານີ້ ເປັນວົງວຽນພີ່ນ້ອງ ຫຼາຍແຍກ ວົງວຽນທີ່ຫຼາຍແຍກຫຼາຍບ່ອນ ບາງຄົນກະຊິງົງເນາະ ເວລາຢາກໄປຫັ້ນໄປນີ້ ເຮົາກະສາມາດ ຄືບອກທີ່ຜ່ານມາພີ່ນ້ອງ ສາມາດຖາມ ຫຼືວ່າຖາມຄົນໃນປ້າຍລົດເມເອງກະໄດ້ພີ່ນ້ອງເນາະ. ບາງທີເພິ່ນຮູ້ ບາງຄົນເພິ່ນຮູ້ເພິ່ນກະຊິບອກ ແຕ່ວ່າບາງຄົນບໍ່ຮູ້ເພິ່ນກະບໍ່ໄດ້ບອກພີ່ນ້ອງເນາະ. ດີທີ່ສຸດກະຄືຖາມບ່ອນປ້ອມນະພີ່ນ້ອງ ເພິ່ນບໍລິການ ເສັ້ນທາງຢູ່ແລ້ວພີ່ນ້ອງເນາະ. ເມື່ອຍພີ່ນ້ອງ ຍ່າງຂຶ້ນມາ ຍ່າງຂຶ້ນມາແປັບດຽວກໍຫາຍໃຈບໍ່ທົ່ວທ້ອງແລ້ວ. ນີ້ເປັນອີກພາບໜຶ່ງເນາະພີ່ນ້ອງເນາະ ຢາກເກັບມາໃຫ້ພີ່ນ້ອງໄດ້ເບິ່ງນີ້. ໂອ້ ພີ່ນ້ອງເອີຍ ຄວາມຈະເລີນ ຄວາມພັດທະນາຂອງປະເທດໄທພີ່ນ້ອງ ແຕ່ລະບ່ອນແຕ່ລະທີ່ນີ້ BTS ລົດໄຟຟ້າມາແລ້ວພີ່ນ້ອງເອີຍ. ໂອ້ໂຫ ຖືວ່າສຸດຍອດອີ່ຫຼີພີ່ນ້ອງ ມາແລ້ວ ມາແລ້ວ. BTS ລົດໄຟຟ້ານີ້ ມັນຊິມີສີ່ ໜຶ່ງ ສອງ ສາມ ສີ່ ເຂົາເອີ້ນວ່າສີ່ທ່ອນບໍ່ພີ່ນ້ອງ ເຂົາເອີ້ນວ່າສີ່ທ່ອນແຫຼະ ເວົ້າບໍ່ເປັນພີ່ນ້ອງເນາະ. ແຕ່ລະ BTS ມີຄືກັນເບິດພີ່ນ້ອງເນາະ ນອກຈາກລົດ BTS ລົດໄຟຟ້າທີ່ບໍ່ມີຄົນຂັບ ທີ່ໜຸ່ມບ້ານນອກປະໂຫຍດໄປຖ່າຍຢູ່ສະພານອີ່ຫຍັງວະ ສະພານກຸງທົນເນາະພີ່ນ້ອງເນາະ. ມັນແຫຼະ ເພິ່ນໄປອັນນັ້ນຊິມີແຕ່ສອງອັນພີ່ນ້ອງເນາະ ເພາະວ່າຄົນບໍ່ຫຼາຍ. ໂອເຄ ສຳລັບຄລິບນີ້ກະມາອັບເດດໃຫ້ພີ່ນ້ອງໄດ້ເບິ່ງສ່ຳນີ້ເນາະ. ຄລິບໜ້າຢ່າລືມພີ່ນ້ອງເນາະ ຜູ້ໃດເຂົ້າມາກະຝາກກົດໄລ້ກົດແຊເພື່ອເປັນກຳລັງໃຈໃຫ້ໜຸ່ມບ້ານນອກພະເນຈອນ ແລະກະຄອມເມັນມາໄດ້ພີ່ນ້ອງເນາະ ແລະກະເພື່ອບໍ່ພາດຄລິບໃໝ່ໆຂອງໜຸ່ມບ້ານນອກພະເນຈອນ. ສຳລັບຄລິບນີ້ກະມາອັບເດດໃຫ້ພີ່ນ້ອງໄດ້ເບິ່ງສ່ຳນີ້ເນາະ. ຄລິບໜ້າພໍ້ກັນໃໝ່ພີ່ນ້ອງເອີຍ. ສະບາຍດີ ແລະກະສະຫວັດດີຄັບ.